ປ່າ ນອນປ່າ ປືນລົ້ມພຸ້ນແຫຼະ ສາມສີ່ຄືນ ກຽມພ້ອມ ສີ່ຫ້າຄົນ ເອົາຮອດເກືອບແຕະ ຕິດຕາມເບິ່ງຜົນງານໄດ້ສ່ຳໃດ ຊິເອົາປືນລົມນີ້ມາ ມີຜູ້ຍິງ ເຮົາຊິເອົາລົງເປັນ EP EP ໂອ້ ເຮົາຍັງບໍ່ໄດ້ຍິງ ໄປ ຕິດຕາມນຳກັນ ນາຍລອງຍິງເບິ່ງເດີ ຜູ້ໃດ ມື້ນີ້ ປືນອັນນີ້ເບິດ ເຕັງດີຜູ້ຂາຍນີ້ ໂອ້ ເຂົາຊິຮອດ ນີ້ກໍທັນຮອດ ອອກເຮືອນມາແຕ່ 8 ໂມງ ຍ່າງມາ ດຽວນີ້ 11 ໂມງເຄິ່ງລະ ຮອດ 12 ໂມງລະ ຍັງບໍ່ຮອດ ປະມານ 12 ໂມງ ລົງໄປພັກກິນເຂົ້າ ປະມານ 3-4 ໂມງຮອດ ເກືອບໝົດມື້ເນາະ ຍ່າງເນາະ. ມາລຸ້ນນຳກັນ ນອນປະມານສີ່ຄືນ ສາມສີ່ຄືນ. ພັກຜ່ອນກິນເຂົ້າ ພັກຜ່ອນກິນເຂົ້າ ຕຳຊີ້ນເຈົ້າ ຕຳຊີ້ນຕະທານນະ ຕຳໄໝ? ຂອງເຮົາກ່ອນ 12 ໂມງລະ ນີ້ ໃຫ້ເພິ່ນເນຍ ຈານນີ້ ຈານໃຫຍ່ ຈານ ອັນໃຫຍ່ເພິ່ນ ອັນນີ້ ຍິງເຫຼົ້າເພິ່ນແລ້ວບໍ່ ຊິແມ່ນວ່າ ກິນເມົາວ່າ ໂອ້ ລືມປ່ອຍເປັດປ່ອຍໄກ່ເຮີ ມື້ຄືນນີ້ເມົາ ຍິງເຫຼົ້າຫຼາຍເພິ່ນ. ເອົາຈອກໆມາແມ່ ເກມີຄົນລະຈອກກັນ ໂອ້. 2 ໂມງລະ ຍັງບໍ່ຮອດໃສ ຍັງບໍ່ຮອດເຕີຮອດເໜືອກໍເລີຍ ກິນອີກ ຕາມືດມັນ ໂອ້ຍ ຍັງບໍ່ວິດພູຊ້ຳ ມາແຕ່ 8 ໂມງເຊົ້າ. ປືນຜາກະທິນສະ ເມື່ອຍ. ພັກຜ່ອນ ເອົານ້ຳກິນ ນ້ຳກິນໝົດ. ອັນນີ້ກໍ 2 ໂມງປາຍ ທັນຮອດເທື່ອ. ກິນນ້ຳຫ້ວຍ ໝາກຫັດຕົກຢູ່ຫັ້ນ ສອງກົກຢູ່ຫັ້ນ ກົກໜຶ່ງຢູ່ຫ້ອງໜຶ່ງ. ຕອນນີ້ 4 ໂມງເຄິ່ງ ຖືວ່າຍັງບໍ່ຮອດເປົ້າໝາຍເນາະ ແລ້ວກະຊິບໍ່ຮອດມື້ນີ້ ມື້ນີ້ຊິຄ່ຳໃສຊິນອນຫັ້ນ ມານີ້ແຫຼະ ໄປ ພໍດີເຮົາເຫັນກົກໝາກໄຮ ເມື່ອກີ້ເຫັນຕົວຮອກຫຼາຍໂຕຢູ່ ກັບຕົວນົກບິນອອກບິນເຂົ້າຢູ່ ແຕ່ເຮົາມື້ນີ້ເຮົາຊິ ບາງທີ ຍິງຕົວນີ້ແລ້ວຈຶ່ງຊິໄປນອນຢູ່ຫ້ວຍໃຫຍ່ຢູ່ລຸ່ມພຸ້ນ ເພາະວ່າຈັ່ງໃດກໍບໍ່ຮອດເປົ້າໝາຍມື້ນີ້ ມື້ອື່ນຈຶ່ງເດີນທາງຕໍ່. ເຮົາພະຍາຍາມຍ່າງໃຫ້ມັນຮອດຫ້ວຍໃຫຍ່ ອັນນີ້ກໍເລີ່ມລະ ໃຫຍ່ຂຶ້ນ ໃຫຍ່ຂຶ້ນລະ. ດຽວຈັ່ງໃດໄປເບິ່ງກົກໝາກໄຮຕົວນີ້ກ່ອນ ປືນລົມເອົາມາສອງ ປືນແມັກສອງ ປືນຫຼວງໜຶ່ງ ເຊກາ ວ່າມານຳທາງກໍຍິງຕົວນົກໄດ້ສອງໂຕ ກັບຕົວຮອກຕົວໜຶ່ງລະ ເພາະວ່າຕົວຮອກ ຕົວຮອກເຫັນໄດ້ເດ້ ຕົວຮອກ ຕົວຮອກຢູ່ ເດ້ ເດ້ ເດ້. ເຮົາໄປຕິດຕາມນຳກັນ ພັກຜ່ອນນອນ ຍັງບໍ່ຮອດເປົ້າໝາຍເທື່ອ ຍັງກິນບໍ່ໝານມື້ນີ້ ໄດ້ຕົວຮອກໄດ້ສອງໂຕ ຕົວນົກສອງໂຕທັດ ອອກສອງ ມື້ອື່ນເຊົ້າອອກລ່າໃໝ່ ເພາະວ່າເມື່ອຍແລ້ວ ຍ່າງໝົດມື້ ຊິເລາະກໍບໍ່ທັນເລາະ ເມື່ອຍ. ຂຶ້ນໄປ ເອຂຶ້ນ ເອຂຶ້ນບໍ່? ນາຍພານເຮັດແລ້ວ ບໍ່ໄດ້ຕົວຮອກຕົວນົກ ໄດ້ຕົວກົບ. ຕີເບິ່ງເດີ ທຸງຫັ້ນບໍ່ໄດ້ອັນນັ້ນ ຫຶງແລ້ວ ຈຶ່ງວ່າຂາດດີນີ້. ໂອ້ ໄປຄາວດຽວທັດ ບໍ່ເຮັດໃຫ້ຂາດ ດີ ກັດຄໍເລີຍເຈົ້າ. ຮະ? ບໍ່ໄດ້ຫັກຂາດີ ເຮັດໃຫ້ຫັກ. ເອີ ຄັກໆໆ ກົບນີ້ລະບໍ່ແຮງເສຍ. ໂອ້ ຂະໜາດກົບນີ້ໝົດເອົາ. ຂຶ້ນຫ້ວຍເດີ ຫ້ວຍນີ້ ນີ້ຫ້ວຍເຍີະນີ້. ເອີ ຈັກໜ້ອຍຍັງໄປການ. ໄປກ່ອນກໍໄດ້ຄັນມັນ. ເອົາມາຜັດ ເອົາມາອັນນັ້ນກິນໃຫ້ ປ້າ ແຊບ ແຊບ. ແກງສະໝຸປີແມ. ແກງຫຼືສະໝຸປີ? ອັນນີ້ເລີຍ. ນີ້ກໍແຈ້ງແລ້ວເນາະ 6 ໂມງເຄິ່ງລະ. ນາຍພານສາມຄົນອອກໄປເລາະ ເອົາແມ່ນໜຶ້ງເຂົ້າ. ເອີ ຂອງແທ້ ນາຍພານເພິ່ນໄປການມາເມື່ອຄືນນີ້ ບໍ່ຫຼາຍ ຕົວຂາຍາວ. ຢູ່ຖົງນີ້ກໍແມ່ນ ຫາຍະ ຫຼາຍແທ້ຫຼາຍວ່າເນາະ. ນາຍພານໄປການສອງຄົນ ແຕ່ເຮົາສາມຄົນລະເມື່ອຍນອນເຝົ້າແຄມນີ້. ກິນເຂົ້າເຊົ້າແລ້ວ ແຕ່ເຮົາຈຶ່ງຊິອອກຫາເປົ້າໝາຍພຸ້ນບັດນີ້. ອັນນີ້ຍັງບໍ່ທັນຮອດເປົ້າໝາຍເທື່ອ ຊິວ່າພັກຜ່ອນຊື່ໆ ມັນຄ່ຳກ່ອນ. ນີ້ເນາະ ຜົນງານມື້ຄືນນີ້ກໍຖືວ່າຫຼາຍສົມຄວນ ຕົວຂາຍາວ. ດຽວນີ້ກໍ 10 ໂມງປາຍລະ ພວກເຮົາກິນເຂົ້າກິນນ້ຳແລ້ວກໍເດີນທາງຕໍ່ບັດນີ້ ໄປຈຸດໝາຍພຸ້ນ. ຍ່າງຕື່ມປະມານ 2 ຊົ່ວໂມງນີ້ລະ. ເລາະຫ້ວຍ ທີມງານນະອອກກ່ອນລະ. ລອງໄປຕິດຕາມເບິ່ງ ຄັນເຫັນກົກໝາກລະ ເຮົາຈຶ່ງຊິຕິດສະໂຄບແຄມ ເພາະວ່າຍັງຊິໄປເລາະຊອກກົກໝາກຢູ່. ໄປແນວໃດ ເຈີກັນຢູ່ພຸ້ນ. ປືນເຮົາບໍ່ຖືກເນາະ ເຮົາປ່ຽນໄປປ່ຽນມາ ບຶດລູກສະຫຼັກ ບຶດລູກຫົວໂດມ. ເຮົາຄິດວ່າຊິຍິງຮອກ ພັດມີແຕ່ນົກເຂົ້າ ເຮົາລະປ່ຽນໃສ່ລູກຫົວໂດມຫັ້ນ ສອງສາມເທື່ອລະ ເຮົາປ່ຽນໄປມາ. ໂອ້ ເສຍດາຍເດ້ ຮອກແດງຕົວໜຶ່ງພັດບໍ່ຖືກ ຕົວໜຶ່ງຄ້າງຢູ່ເທິງພຸ້ນ ຮອກແດງ. ເຮົາບໍ່ໄດ້ໃສ່ສະໂຄບແຄມ ຄິດວ່າມັນຊິບໍ່ເຂົ້າໄວ ຄິດວ່າມັນຊິບໍ່ມີຮອກ ບໍ່ມີອັນນັ້ນຊະດອກ ເລີຍບໍ່ໄດ້ໃສ່. ມັນພັດ ຢ້ານມັນນັ້ນແດ່. ທາງຄົນນີ້ຊິໃສ່ສະໂຄບແຄມປະ. ຕົວໜຶ່ງຄ້າງ ເສຍດາຍເດ້. ຕ້ອງໃສ່ສະໂຄບແຄມກ່ອນບັດນີ້. ເນາະ. ໂອ້ຍ. ໂອ້ຍ ດຽວວ່າ ຮອກຫຼາຍຢູ່ ແຕ່ວ່າຫຼັບ ຍິງຕົວເມື່ອກີ້ຕົກບໍ່ຕາຍຊ້ຳໄປ ໄລ່ຄົບເອົາບໍ່ທັນ ເຂົ້າສົມເຮຍເລີຍ. ເຮົາຍິງຕົວຢ່າງນີ້ກະ ຕົວໜຶ່ງກະແລ່ນລົງ ມັນເຄືອເຂົາຫຼາຍໂພດ ມີແຕ່ເຄືອເຂົາ ມັນບັງເຄືອເຂົາ ມັນຂຶ້ນໄປກິນ ມັນບັງງ່າ ຂຶ້ນໜ້ອຍດຽວມັນກະລົງ ຂຶ້ນໜ້ອຍດຽວມັນກະລົງ. ໂອ້ ເສຍດາຍເດ້. ຮອກສາມສີ່ບາດ ຕົວໜຶ່ງພັດບໍ່ຕາຍ ຕົວໜຶ່ງພັດຄ້າງຢູ່ເທິງ ໄດ້ແຕ່ຕົວດຽວຫັ້ນ. ຮອກຂຶ້ນບັກຫຼາຍ ມັນຮອດ 10 ພຸ້ນບໍ? ໂອ້ ເສຍດາຍເດ້. ດຽວນີ້ຫາກັນ 3 ໂມງຍັງຫັ້ນ ຮອກຂຶ້ນກະເວັນແທ້. ເນາະ ຮອກຂຶ້ນແຕ່ 1 ໂມງພຸ້ນ ເຮົາມາແຕ່ 1 ໂມງ ຮອກແດງ ເຮົາຍິງຕົວທຳອິດ. ເສຍດາຍເດ້ ນີ້ເດີ ພາເບິ່ງນຳກັນ. ກົກໄຮ່ກົກນີ້ລະແມ່ນບໍ່ມີຜູ້ໃດຢາກເຝົ້າເນາະ ເຮົາກໍວ່າເຮົາຊິບໍ່ເຝົ້າ ເຮົາຊິໄປເລາະ ເຮົາເຫັນຮອກນີ້ເຮົາກໍນັ່ງ ໂອ້ ເຂົ້າຫຼາຍ ອ້າຍນ້ອງຂ້ອຍໄປເລາະໄກພຸ້ນໝົດ. ຮະ ຖ້າເບິ່ງ ຄືຊິເຂົ້າອີກຢູ່ດອກ ມັນຍັງເວັນຢູ່. ໂອ້ ປືນນີ້ເນາະ ເປັນແນວໃດວະ? ຊອກແທ້ຊອກ ເຮົາປົດສະໂຄບແຄມອອກ ມັນຍິງຍາກ ແມງອັນນັ້ນຫຼາຍ ສະໂຄບແຄມມັນເຂົ້າຕາຕະຫຼອດ ເຮົາເລີຍປົດອອກ. ຍິງສາມບາດ ໂຕນີ້ກໍໄດ້ ສ່ວນຊິຖືກ ເປັນແນວໃດເນາະ ປືນນີ້. ໂຕໜຶ່ງກໍຍັງຄ້າງຢູ່ເທິງພຸ້ນ ຍິງມັນເຈັບລະ ໂຕນີ້. ເຮົາຊິບໍ່ໄດ້ໃສ່ຂອງ ມັນແມງອັນນັ້ນຫຼາຍ ຫຼາຍແທ້ຫຼາຍວ່າ ເຂົ້າຕາຕະຫຼອດ. ແມງອັນນັ້ນເຂົ້າຕາ ຍິງຮອກແດງໂຕນັ້ນກໍບໍ່ຖືກ ພໍດີຊິຍິງ ພໍດີມັນບິນເຂົ້າຕາ ພໍດີເກາະໄກ່. ໂອ້ ນັ່ງກ່ອນ. ເອົາ ຮອກຕົກສອງໂຕ. ໂຕໜຶ່ງເດ້ ໂອ້ ຍັງຮອກໂຕດຽວ ສາມສີ່ບາດ ສີ່ຫ້າບາດ ແຮງແທບເປັນອັນນີ້. ອີກໂຕໜຶ່ງແຖວໆນີ້ລະ ເອົາກ່ອນ. ໃສ່ສະໂຄບແຄມຍິງຍາກ ຮອກຂຶ້ນພ້ອມກັນສາມສີ່ໂຕ. ໂອ້ ຈັກຊິຍິງໂຕໃດ ພັດຊົ່ວຊິໄດ້ຍິງ ມັນກິນລີ້ຢູ່ ລີ້ແທ້ລີ້ວ່ານະ ຊົ່ວຊິໄດ້ຍິງໂຕໜຶ່ງ. ເອົາ ຊອກມັນກ່ອນນະ. ໂອ້ ພາດຫຼາຍ ພາດຫຼາຍ. ໂຕໜຶ່ງຍິງບໍ່ຕາຍ ແລ່ນ ວ່າຊິໄປເກັບເອົາ ແລ່ນເຂົ້າປ່າພຸ້ນ. ຮອກ ໂຕໜຶ່ງຮອກແດງ ຄ້າງຢູ່ເທິງພຸ້ນ ຍັງກິນຢູ່ເທິງພຸ້ນ. ດຽວເຮົາຊິໄປນັ່ງກ່ອນ ເພາະວ່າກ່ອນເຮົາຈະມາເກັບນີ້ ເຮົາຍັງເຫັນອີກໂຕໜຶ່ງມັນລີ້ຢູ່ເທິງພຸ້ນ. ເຫັນມັນໂດດຂະຍອຍໆ ແຕ່ວ່າຍັງບໍ່ທັນລົງດອກ. ດຽວໄປນັ່ງກ່ອນ ເພາະຢ້ານມັນມືດ ແລ້ວຊອກບໍ່ເຫັນ ມັນຮົກແຮງ ມັນແບບຢ້ານເຮົາບໍ່ຈື່ນະ ກໍເລີຍວ່າຍິງແລ້ວໄປເກັບ ຍິງໄປເກັບ ມັນບໍ່ແຫ່ ໃຄແຕ່ວ່າມັນບໍ່ແຫ່. ໂອ້ ຮອກໂຕນີ້ຍິງຫົກເຈັດບາດ ໃຄແຕ່ມັນບໍ່ໜີ. ຕາຍ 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 ປືນເຮົາກໍເປັນແນວນັ້ນ ກໍເລີຍວ່າມັນຊິບໍ່ຕາຍ ຍິງແລ້ວຮີບແລ່ນມາເອົາ. ໂອ້ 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 ປືນເຮົາກໍຄືວ່າບໍ່ເຄີຍມີບັນຫາແນວນັ້ນຈັກເທື່ອ. ແປງກໍຄືວ່າແປງມາດີແລ້ວເນາະ. ໂອ້ ໃຄແຕ່ໄດ້ ໃຄແຕ່ມັນບໍ່ໜີ ຢູ່ແຕ່ໝ່ອງເກົ່າທັດ. ໂອ້ ເອົາ ນັ່ງອີກຈັກໜ້ອຍກ່ອນ. ໂມງປາຍລະ ຮອກເຮົາຄ້າງຢູ່ຫັ້ນໂຕໜຶ່ງ ແລ້ວກໍຕົກ ຍິງບໍ່ຕາຍ ວ່າຊິໄປເອົາ ພັດແລ່ນຜ່ານ້ຳເຂົ້າປ່າພຸ້ນເລີຍ. ໂຕນົກລະແມ່ນສາມໂຕ ຍັງຕົກຢູ່ ຮົກແຮງ ເຂົ້າໄປໃນຫັ້ນ ແນມຂຶ້ນເທິງບໍ່ເຫັນເລີຍ. ໂອ້ ເສຍດາຍ. ຮອກຂຶ້ນຫຼາຍຢູ່ 10 ປາຍ ຂຶ້ນເທື່ອລະສີ່ຫ້າໂຕ ເຮົາຍິງແລ້ວມັນລົງ ມັນບໍ່ລົງ ມັນກໍລີ້ຢູ່ເທິງພຸ້ນ ໂດນໆ ມັນຈຶ່ງແລ່ນລົງ. ໂອ້ ເສຍດາຍ ບໍ່ທັນຍິງ ຮອກຂຶ້ນແທ້ຂຶ້ນວ່າ ເສຍດາຍເດ້ເນາະ. ປືນເຮົາພັດບໍ່ຖືກ ເປັນແນວໃດບຸ ຍິງໂຕໜຶ່ງສີ່ຫ້າບາດ ໃຄແຕ່ວ່າມັນບໍ່ໜີ ມັນປະໃຫ້ຍິງຫັ້ນ ຊັ້ນລະບໍ່ໄດ້ ຄັນມັນໜີ. ໂອ້ ລະເປັນແນວນັ້ນ ເປັນນຳເຮົາເບຍ ເປັນນຳເຮົາອັນນັ້ນແດ່ບໍ ປ່ຽນສັບໄປສັບມາ ໃສ່ລູກຫົວໂດມແດ່ ລູກສະຫຼັກແດ່ ມື້ວານກັບມື້ນີ້ກໍສີ່ຫ້າເທື່ອລະ. ເຮົາຄິດວ່າຊິບໍ່ມີໂຕຮອກເຂົ້າ ເຮົາລະຊິຍິງນົກຊັ້ນເດ້ ທຳອິດເຮົາກໍໃສ່ລູກສະຫຼັກລະ ເຫັນໂຕນົກເຂົ້າຫຼາຍ ເຮົາລະມາປ່ຽນໃສ່ອັນລູກຫົວໂດມ ມາບັດນີ້ໂຕຮອກເຂົ້າຕັ້ງແຕ່ 1 ໂມງ. ໂອ້ ເສຍດາຍ ມີຈົນຮອດ 6 ໂມງ ຫາກະລົງ ມັນມືດລະ. ຍິງກໍຍັງບໍ່ຖືກ ພາດບັກຫຼາຍບາດ ພາດກໍສີ່ຫ້າໂຕພຸ້ນນະ. ໂອ້ ເສຍດາຍແທ້ ເສຍດາຍວ່າ. ເຮີ້ຍ ຜົນງານເຮົາໄດ້ແຕ່ສ່ຳນີ້ມື້ນີ້. ຈຸອື່ນເຂົາໄປເລາະໄກ ບໍ່ຮູ້ວ່າເຂົາຊິໄດ້ສ່ຳໃດ. ອັນນີ້ເຮົານັ່ງລະແມ່ນເຝົ້າປ້ອມເລີຍ ຢູ່ຕິດປ້ອມນີ້ເລີຍ ຕິດບ່ອນນອນນີ້. ໂອ້ ໄດ້ສ່ຳນີ້ແຫຼະ ໂຕຮອກຫ້າໂຕ ໂຕນົກຫ້າໂຕ. ໂຕນົກຖືວ່າຊອກບໍ່ເຫັນສາມໂຕ ໂຕຮອກແມ່ນສອງໂຕ ຖືວ່າເຮົາຍິງຖືກລະມັນເສຍເນາະ. ໄດ້ສ່ຳນີ້ລະຊັ້ນນະ ມື້ນີ້ ເບິ່ງທ່າ ອີກສີ່ຄົນເຂົາເຈົ້າມາ ເຂົາເຈົ້າຊິໝານບໍ່? ໂອ້ ເຮົານີ້ໝານຢູ່ ແຕ່ວ່າປືນເຮົາມັນບໍ່ເປັນຕາ ເສຍດາຍ. ໄປ ດຽວເຮົາກັບບ່ອນນອນກ່ອນບາດນີ້ ໄດ້ໄປໜຶ້ງເຂົ້າໜຶ້ງນ້ຳ ເພາະວ່າເຂົາເຈົ້າໄປໄກແດ່. ດຽວຖ້າເຂົາເຈົ້າມາ ເຮົາຊິໃຫ້ເບິ່ງຜົນງານ. ສອງນາຍພານຫາກໍມາຮອດ ໄດ້ຮອກສອງ ສີ່ ຫົກ ແປດ ໂອ້ ຈະໄປດຽບເລີຍ ນົກສີ່ໂຕ ເມື່ອກີ້ກໍໄດ້ ໂຕເລ່ນສອງໂຕ. ອີກສອງນາຍພານຖືວ່າບໍ່ໝານເນາະ ຍິງໝູປ່າກໍບໍ່ໄດ້ມື້ນີ້ ຍິງລີງກໍບໍ່ໄດ້. ໂອ້ ຊ່ວຍແລ້ວ ໂອ້ ບໍ່ ມື້ນີ້ມັນສິນເດ້ ຍິງສັດນີ້ເປັນ ຍ່າງຢູ່ນີ້ກໍຫຼາຍໂຕເຕີບ ມື້ອື່ນ ປະມານ 10 ໂຕແຫຼະ ຢູ່ນີ້ກໍໄດ້. ຊ່ວຍຕອນຍິງຕົວຄ້າງຫັ້ນນະ ຍິງຕົວຄ້າງຫັ້ນນະ. ເອີ ມັນຊ່ວຍແຕ່ຕອນນັ້ນແຫຼະນະ ເຮົາມັນພາດແລ້ວ ພາດຕໍ່ ຕໍ່ນະ. ມື້ອື່ນຕິດຕາມໃໝ່. ໄດ້ຈັກໂຕ ສອງ ສີ່ ໂອ້ ຫົກ ແປດໂຕ ຮະ ເກົ້າ 10 ໂຕ ແປດໂຕ ຮອກ. ເອີ ເທີນີ້ຫ້ວຍ ຍັງແມ່ນແຕ່ຄົນ 11 ໂມງ ທັນຫຼັບທັນນອນ ນາຍພານເພິ່ນຈັດລ້ຽງຢູ່. ຍ່າງຮອກ ຍ່າງຮອກ. ໂອ້ຍ ນາຍພານຜູ້ນັ້ນຍັງຄົວໄຊຢູ່. ບໍ່ຫຼັບບໍ່ນອນ ບໍ່ຫຼັບບໍ່ນອນມື້ນີ້.